ທຸກການຈ່າຍ ງ່າຍດ້ວຍບັດດຽວ. LDB Union Pay. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບພວກທ່ານເຂົ້າສູ່ລາຍການຮອບຮູ້ຮອບທິດທາງໂທລະພາບແຫ່ງຊາດລາວຊ່ອງ 3 ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳເອົາຂໍ້ມູນຂ່າວສານທາງດ້ານເສດຖະກິດ, ການຄ້າ, ການລົງທຶນ, ລວມໄປເຖິງສາລະໜ້າຮູ້ຕ່າງໆ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຊົມ. ແລະ ໃນມື້ນີ້ທາງລາຍການຂອງພວກເຮົາກໍຈະນຳສະເໜີກ່ຽວກັບວຽກງານຂອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ເຊິ່ງວ່າປັດຈຸບັນນີ້ ທາງພະແນກດັ່ງກ່າວກໍໄດ້ມີຫຼາຍຂົງເຂດວຽກງານທີ່ໄດ້ຈັດຕັ້ງປະຕິບັດໄດ້ລື່ນແຜນການທີ່ວາງໄວ້ ແລະ ພ້ອມດຽວກັນນັ້ນ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນນີ້ ກໍຍັງໄດ້ຍຶດຖືຄະຕິທີ່ວ່າ ເຮັດໃຫ້ດີ, ເຮັດໃຫ້ໄດ້, ເຮັດໃຫ້ຖືກກົດໝາຍ. ການປະຕິບັດໜ້າທີ່ວຽກງານຂອງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນໃນປີ 2019 ນີ້ ໄດ້ມີຫຼາຍຂົງເຂດກໍຈັດຕັ້ງປະຕິບັດໄດ້ລື່ນແຜນການ, ເຊິ່ງພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຍຶດຖືຄະຕິວ່າ ເຮັດໃຫ້ດີ, ເຮັດໃຫ້ໄດ້, ເຮັດໃຫ້ຖືກກົດໝາຍ. ທ່ານ ບຸນທາມ ພຸດທະວົງສາ ໃຫ້ຮູ້ວ່າ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ຈະສູ້ຊົນດຳເນີນການສຳຫຼວດ, ພິສູດຫຼັກຖານອອກໃບຕາດິນໃນເກົ້າຕົວເມືອງທົ່ວນະຄອນຫຼວງວຽງຈັນ ໃຫ້ໄດ້ 10,400 ຕອນ, ຈາກທີ່ທາງນະຄອນຫຼວງວຽງຈັນມອບໝາຍໃຫ້ພຽງ 10,000 ຕອນ, ແຕ່ປັດຈຸບັນແມ່ນໄດ້ 12,000 ຕອນແລ້ວ. ພ້ອມນີ້ຈະເກັບກຳສຳມະໂນທີ່ດິນເກົ້າຕົວເມືອງເຂົ້າໃນລະບົບຖານຂໍ້ມູນໃຫ້ໄດ້ຕາມແຜນທີ່ສະພາປະຊາຊົນນະຄອນຫຼວງວຽງຈັນຮັບຮອງ 80,000 ຕອນ, ຄາດວ່າຈະໃຫ້ສຳເລັດໃນເດືອນທັນວານີ້. ຂະນະທີ່ການຈັດເກັບລາຍຮັບກໍແມ່ນລື່ນຄາດໝາຍທີ່ຕັ້ງໄວ້. ທ່ານ ບຸນທາມ ພຸດທະວົງສາ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 9 ທັນວາ 2019 ນີ້. ຢູ່ໃນລະຫວ່າງເດືອນສິງຫາຫາເດືອນຕຸລານີ້ ພວກເຮົາກໍໄດ້ຄົ້ນຄວ້ານະ ຂໍທິດຊີ້ນຳນຳຂັ້ນເທິງ ທັງສາຍຕັ້ງ ແລະ ສາຍຂວາງນະ ເພື່ອປັບປຸງກົງຈັກການຈັດຕັ້ງເບື້ອງລັດນະ ເຊິ່ງຜ່ານການຄົ້ນຄວ້າ ແລະ ກໍຜ່ານການຂໍທິດຊີ້ນຳຈາກຂັ້ນເທິງນັ້ນ ກໍເຫັນວ່າສາມາດປັບປຸງໄດ້ສຳເລັດ ຄືປັບປຸງການຈັດຕັ້ງນະ ໃຫ້ເຂົ້າສູ່ລະບຽບນະ ແລ້ວກໍສອດຄ່ອງກັບຂໍ້ຕົກລົງຂອງທ່ານລັດຖະມົນຕີ ໝາຍຄວາມວ່າ ປັບປຸງໂຄງສ້າງໃຫ້ເປັນແປດຂະແໜງການ. ສ່ວນດ້ານບຸກຄະລາກອນນີ້ ຖືວ່າພວກເຮົາກໍໄດ້ເອົາໃຈໃສ່ຄົ້ນຄວ້າ ສັບຊ້ອນຈັດວາງບຸກຄະລາກອນຂຶ້ນໃໝ່ ໂດຍປະຕິບັດຕາມທີ່ນຳສ່ຳສ້າງ ກໍເຫັນວ່າຄວາມຈຳເປັນທີ່ຈະຕ້ອງເອົາພະນັກງານໄປຮຽນຮູ້ ໄປຝຶກຝົນຫຼໍ່ຫຼອມ ໄປທົດສອບຂະບວນການຢູ່ຮາກຖານທ້ອງຖິ່ນນີ້ ເປັນຄວາມຈຳເປັນໃນການສ້າງພະນັກງານສືບທອດປ່ຽນແທນ. ສະນັ້ນ ພວກເຮົາກໍໄດ້ຄົ້ນຄວ້ານະ ຈັດວາງເອົາພະນັກງານຫຼັກແຫຼ່ງທີ່ເປັນເປົ້າໝາຍແຜນກຳນົດພະນັກງານນຳພາຄຸ້ມຄອງໃນອະນາຄົດ ລົງໄປຝຶກຝົນຮ່ຳຮຽນ ເອົາປະສົບປະການ ລົງໄປຊ່ວຍຮາກຖານ ຊຶ່ງເຫັນວ່າໄດ້ເອົາລະດັບຫົວໜ້າຂະແໜງ ແລະ ຮອງຂະແໜງ ລົງໄປເປັນຫົວໜ້າຫ້ອງການຊັບພະຍາກອນຢູ່ບັນດາເມືອງນີ້ກໍຫົກຕຳແໜ່ງນະ ຫົກຕຳແໜ່ງ ແຈກຢາຍໄປຢູ່ແຕ່ລະເມືອງທີ່ຈຳເປັນເໝາະສົມຫັ້ນ. ຊຶ່ງລ່າສຸດເນາະ ພວກເຮົາກໍໄດ້ສັບຊ້ອນພະນັກງານໃຫ້ແທດເໝາະກັບວິຊາສະເພາະ ແທດເໝາະກັບຄວາມເປັນຈິງຂອງຄວາມຕ້ອງການຂອງວຽກງານວິຊາສະເພາະຫັ້ນ ຊຶ່ງເຫັນວ່າມີບາງຂະແໜງຜ່ານມານັ້ນ ຖືວ່າພະນັກງານບໍ່ຖືກກັບວຽກ ວຽກບໍ່ຖືກກັບຄົນ. ສະນັ້ນພວກເຮົາກໍໄດ້ຄົ້ນຄວ້າສັບຊ້ອນ ຊຶ່ງຜ່ານການຄົ້ນຄວ້ານີ້ເຫັນວ່າ ມີຂະແໜງທີ່ເປັນຂະແໜງໃຫຍ່ ເຊັ່ນວ່າຂະແໜງທີ່ດິນນີ້ ກໍພວກເຮົາກໍໄດ້ຍົກຍ້າຍພະນັກງານວິຊາການຢູ່ຫັ້ນອອກ 25 ຕຳແໜ່ງ. ການທີ່ສະພາປະຊາຊົນນະຄອນຫຼວງຮັບຮອງເອົາເນາະ ແລະ ເຈົ້າຄອງລົງລາຍເຊັນມອບໃຫ້ພະແນກຊັບພະຍາກອນອອກໃບຕາດິນສູ້ຊົນໃຫ້ໄດ້ແມ່ນ 10,000 ຕອນໃນປີ 2019. ສ່ວນວ່າກະຊວງໃຫ້ແມ່ນມອບໃຫ້ 12,000 ຕອນ. ແຕ່ມາຮອດປັດຈຸບັນນີ້ ສະເພາະພວກເຮົາປະຕິບັດມາຮອດທ້າຍເດືອນພະຈິກນີ້ເນາະ ຖືວ່າພວກເຮົາບັນລຸແລະເກີນແຜນແລ້ວ ສຳລັບແຜນນະຄອນຫຼວງເນາະ ຄືໄດ້ຢູ່ 11,774 ຕອນນະ ອອກໃບຕາດິນໃໝ່ນີ້ນະ. ແຕ່ວ່າທຽບໃສ່ແຜນຂອງກະຊວງ 12,000 ຕອນ ຖືວ່າພວກເຮົາກໍໃກ້ຊິບັນລຸແລ້ວ ແລະກໍຄາດວ່າພວກເຮົາຈະເກີນໜ້ອຍໜຶ່ງນະ. ຕາມການຢັ້ງຢືນຄິດໄລ່ກັບວິຊາການແລ້ວແມ່ນສິ້ນປີ 2019 ນີ້ເນາະ 12 ນີ້ແມ່ນ ພວກເຮົາຈະສາມາດບັນລຸໄດ້ 12,400 ຕອນ. ອັນນີ້ແມ່ນແຜນທີ່ເຮົາລື່ນເນາະ. ສ່ວນວ່າການແກ້ໄຂຂໍ້ຂັດແຍ່ງ ການແກ້ໄຂບັນຫາຫຍຸ້ງຍາກທີ່ກ່ຽວພັນກັບດິນນີ້ເນາະ ຖືວ່າພວກເຮົາກໍໄດ້ພະຍາຍາມເນາະ. ໃນ 1 ປີມານີ້ ຖືວ່າພວກເຮົາກໍໄດ້ສາມາດແກ້ໄຂຂໍ້ຂັດແຍ່ງທີ່ກ່ຽວກັບທີ່ດິນນີ້ນະເນາະ ຊຶ່ງລວມແລ້ວພວກເຮົາກໍແກ້ໄຂໄດ້ 429 ກໍລະນີ ມາຮອດເດືອນ 11 ນີ້ນະ 400 ກໍລະນີ. ນອກນັ້ນພວກເຮົາກໍ ຜົນເດັ່ນອີກອັນໜຶ່ງແມ່ນພວກເຮົາກໍໄດ້ພະຍາຍາມປັບປຸງລະບົບການຄຸ້ມຄອງສາງ ສາງສຳມະໂນ ສາງສຳນວນຕອນນີ້ນີ້ ຖືວ່າມາຮອດປັດຈຸບັນນີ້ກໍຖືວ່າມີຄວາມເປັນລະບຽບ ສາມາດຄຸ້ມຄອງການເຂົ້າການອອກ ສາມາດແກ້ໄຂໄດ້ບັນຫາການເຮັດໃບຕາດິນເສຍ ການເຊື່ອງຊ້ອນສຳນວນຫຍັງຕ່າງ ພວກເຮົາຖືວ່າພວກເຮົາແກ້ຂາດໂຕໄດ້ແຫຼະ. ສິ່ງທີ່ມັນຄ້າງແລ້ວແມ່ນບັນຫາເກົ່າທີ່ເຮົາກຳລັງແກ້ຢູ່ ເພາະວ່າຜ່ານການກວດກາ ຜ່ານການຈັດສັນຄວາມຮຽບຮ້ອຍໃນສາງ ຖືວ່າເຫັນວ່າມັນມີສຳນວນຕອນດິນຂອງບ້ານໜຶ່ງໄປຢູ່ເມືອງໜຶ່ງ ບ້ານໜຶ່ງໄປຢູ່ເມືອງອື່ນຫຼາຍນະ ອັນນີ້ເປັນບັນຫາ. ນອກແລ້ວກໍຍັງມີປາກົດການພະນັກງານນີ້ເຂົ້າໄປ ເອີ້ນວ່າໄປ ຊິວ່າເຂົ້າໄປເອົາສຳນວນສຳເນົາແບບທັງອະນຸຍາດບໍ່ອະນຸຍາດ ມັນຖືກຕ້ອງບໍ່ຖືກຕ້ອງ ແລ້ວແມ່ນຫຼົງຫຼາຍພາຍມາກ ແຕ່ດຽວນີ້ພວກເຮົາແກ້ຕົກແລ້ວ ບໍ່ມີຜູ້ໃດສາມາດເຂົ້າໄປໄດ້ໂດຍບໍ່ອະນຸຍາດ. ທ່ານ ບຸນທາມ ພຸດທະວົງສາ ຍັງໃຫ້ຮູ້ຕື່ມວ່າ ໃນໄລຍະ 11 ເດືອນທີ່ຜ່ານມາ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ມີການປັບປຸງລະບົບການຈັດຕັ້ງຂັ້ນສູນກາງ, ນະຄອນຫຼວງ ແລະ ຂັ້ນເມືອງ ສຳເລັດ 100%. ປັດຈຸບັນ, ພວກເຮົາກຳລັງດຳເນີນການປະເມີນອາສາສະໝັກ ເພື່ອແກ້ໄຂ ແລະ ປັບປຸງຂອດອາສາສະໝັກດັ່ງກ່າວ, ເຊິ່ງຈະມີການຈັດປະເພດອາສາສະໝັກ ແລະ ຈະປະກາດການປົດປ່ອຍອາສາສະໝັກດັ່ງກ່າວຢ່າງເປັນທາງການໃນທ້າຍເດືອນທັນວານີ້. ໂດຍອີງໃສ່ຂໍ້ຕົກລົງຂອງຄະນະພັກ, ຄະນະພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ປັດຈຸບັນມີອາສາສະໝັກທີ່ເຮັດວຽກຢູ່ບັນດາພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທົ່ວນະຄອນຫຼວງວຽງຈັນທັງໝົດ 130 ກວ່າຄົນ. ໂຄງການທີ່ນະຄອນຫຼວງພວກເຮົາເນາະ ເປັນເຈົ້າການໂດຍກົງ ມັນມີໂຄງການທາງດ່ວນວຽງຈັນນີ້ນະ ຊຶ່ງໂຄງການທາງດ່ວນວຽງຈັນນີ້ແມ່ນເປັນໂຄງການທີ່ເອກະຊົນລົງທຶນ 100% ແຕ່ວ່າມີການເຊົ່ານະ ມີສັນຍາໃຫ້ເຊົ່າຢູ່ ເຊົ່າສຳປະທານຢູ່ 50 ປີ ແລະ ສາມາດຕໍ່ໄດ້. ໂຄງການນີ້ນີ້ເນາະ ຖ້າຫາກວ່າສິ້ນສຸດໂຄງການ ຫຼືວ່າສິ້ນສຸດອາຍຸສັນຍາແລ້ວ ແມ່ນມັນຈະເປັນຊັບສິນຂອງລັດ ເປັນຊັບສິນຂອງສາທາລະນະ. ອັນນີ້ມັນແມ່ນຂໍ້ດີຂອງໂຄງການ. ແຕ່ວ່າເນາະ ໄລຍະທາງຂອງໂຄງການນີ້ກໍ 15.7 ກິໂລແມັດນະ ຜ່ານໄຊເສດຖາໄປຫາມະຫາໄຊທານີດົງໝາກຄາຍນີ້ ຊຶ່ງຜ່ານສອງເມືອງນີ້ຖືວ່າ ເມືອງໄຊເສດຖາ ແລະ ເມືອງໄຊທານີນີ້ ເມືອງໄຊທານີນີ້ມັນມີ 18 ບ້ານ ໄຊທານີນີ້ 10 ໄຊທານີເຈັດ ໄຊເສດຖາ 11 ນະ ແລະ ຕອນດິນທີ່ຖືກກະທົບທັງໝົດນັ້ນນະ ທີ່ເປັນຕອນດິນຂອງບຸກຄົນນີ້ນະເນາະ ແລະ ແມ່ນ 826 ຕອນ. ເນື້ອທີ່ຕາມໃບຕາດິນ 826 ຕອນນີ້ແມ່ນຢູ່ 3,282,333 ແມັດ 3 ຕາແມັດ ມີ 2 ລ້ານຕາແມັດກວ່ານີ້. ສຳຫຼວດວັດແທກສຳເລັດໄປແລ້ວ ແລະ ແມ່ນ 611 ຕອນ. ຍັງຄ້າງໃນ 176 ຕອນ ຍັງສືບຕໍ່ ແຕ່ວ່າໃນຈຳນວນ 611 ຕອນນີ້ ຖືວ່າສາມາດຊົດເຊີຍໄດ້ ເປັນຂໍ້ມູນທີ່ຊັດເຈນນະ. ບັດນີ້ທີ່ຍັງເຫຼືອ 176 ກວ່າຕອນນີ້ ມັນຍັງປະສານສົມທົບກັບເຈົ້າຂອງດິນຫຍັງຕ່າງໆ ມັນກໍຍັງບໍ່ທັນໄດ້. ບາງເທື່ອເຈົ້າຂອງດິນກໍຢູ່ຕ່າງແຂວງ ຢູ່ຕ່າງຖິ່ນຫຍັງຕ່າງໆ. ນີ້ຈ່າຍຄ່າຊົດເຊີຍໄປແລ້ວແລະແມ່ນ 138 ຕອນ 138 ຕອນ ລວມເງິນທັງໝົດນີ້ 44 ຕື້ 988 ລ້ານກວ່າກີບ ນີ້ຈ່າຍໄປແລ້ວເນາະ. ຍັງຄ້າງຢູ່ 600 ກວ່າຕອນ ຊຶ່ງເຫັນວ່າບັນຫາການຊົດເຊີຍນີ້ເນາະ ກໍບັນຍາກາດກໍດີຢູ່ນະ ພໍ່ແມ່ປະຊາຊົນເຈົ້າຂອງສິດນຳໃຊ້ດິນ ເຂົາເຈົ້າກໍ ເລີ່ມມີຄວາມເຂົ້າອົກເຂົ້າໃຈຕໍ່ຄວາມຈຳເປັນໃນການພັດທະນາພື້ນຖານໂຄງລ່າງຂອງພາກລັດເຮົາ ແລະ ບວກໃສ່ປັດໄຈການສະໜອງເງິນຊົດເຊີຍ, ການໂຄສະນາປະຊາສຳພັນ, ການປຶກສາຫາລືລະຫວ່າງພາກລັດ, ພະນັກງານວິຊາການກັບປະຊາຊົນກໍນິ້ມນວນອ່ອນໂຍນດີ. ກໍເລີຍເຮັດໃຫ້ບັນຍາກາດການຊົດເຊີຍກໍດີ ຄືຈັ່ງບັນດາທ່ານໄດ້ເຫັນໃນພວກເຮົາຈັດພິທີຮັບນັ້ນແຫຼະນະ. ຜູ້ມາຮັບກໍຍິ້ມແຍ້ມແຈ່ມໃສນະ ແລະ ຜູ້ທີ່ບໍ່ໄດ້ຮັບກໍສະເໜີຈຳນົງມາຈະຂໍຮັບຫຼາຍຄອບຄົວແລ້ວ ເປັນຈັ່ງຊັ້ນ. ທ່ານ ບຸນທຳ ພຸດທະວົງສາ ຍັງໄດ້ກ່າວຕື່ມວ່າ ສຳລັບວຽກງານໂຄງການທີ່ທາງພະແນກໄດ້ມີສ່ວນຮ່ວມ ແມ່ນໂຄງການທາງດ່ວນວຽງຈັນໝາຍເລກ 1 ມາຮອດປັດຈຸບັນເຫັນວ່າການສຳຫຼວດຂໍ້ມູນພື້ນຖານໃຫ້ແກ່ການຊົດເຊີຍທີ່ດິນ ຫຼື ຜູ້ທີ່ຖືກຜົນກະທົບຂອງໂຄງການ ແມ່ນໄດ້ມອບຮັບຄ່າຊົດເຊີຍໄດ້ສອງຄັ້ງ, ໂດຍຄັ້ງທີ 1 ມີຈຳນວນຜູ້ເຂົ້າຮັບການຊົດເຊີຍ 19 ຄົນ, 19 ຕອນດິນ, ມີຄ່າການຊົດເຊີຍຄັ້ງນີ້ 4 ຕື້ກວ່າກີບ ແລະ ຄັ້ງລ່າສຸດມີທັງໝົດ 90 ກວ່າຕອນດິນ, ມູນຄ່າການຊົດເຊີຍ 40 ຕື້ກວ່າກີບ ແລະ ຍັງຈະໄດ້ສືບຕໍ່ສຳຫຼວດທີ່ດິນທີ່ໄດ້ຮັບຜົນກະທົບຈາກໂຄງການດັ່ງກ່າວ ເພື່ອສືບຕໍ່ໃຫ້ການຊົດເຊີຍດິນດັ່ງກ່າວ, ເຊິ່ງຄາດວ່າຈະໃຫ້ສຳເລັດພາຍໃນເດືອນທັນວານີ້. ໂຄງການທາງດ່ວນວຽງຈັນໝາຍເລກ 1 ຖ້າຫາກສຳເລັດ, ຄາດວ່າຜົນໄດ້ຮັບທີ່ຈະເກີດຂຶ້ນສູງຫຼາຍ, ເຊິ່ງຈະສາມາດແກ້ໄຂຄວາມແອອັດໃນການຈະລາຈອນຢູ່ນະຄອນຫຼວງວຽງຈັນ, ຊ່ວຍຍົກລະດັບການສ້າງລາຍຮັບໃຫ້ແກ່ປະຊາຊົນໃນການເດີນທາງໄປມາ, ການຄົມມະນາຄົມຂົນສົ່ງສິນຄ້າ, ການເຄື່ອນໄຫວທຸລະກິດອະສັງຫາລິມະຊັບ. ເພາະວ່າຖ້າພື້ນຖານໂຄງລ່າງດີ, ເຮັດໃຫ້ມູນຄ່າຊັບພະຍາກອນດ້ານອະສັງຫາຈະສູງຂຶ້ນ ແລະ ຈະເປັນການດຶງດູດໃຫ້ນັກລົງທຶນຈາກຕ່າງປະເທດມີຄວາມສົນໃຈມາລົງທຶນຢູ່ນະຄອນຫຼວງວຽງຈັນຫຼາຍຂຶ້ນຕື່ມອີກ. ໃນໂອກາດປີໃໝ່ 2020 ຈະມາຮອດນີ້ເນາະ, ກໍຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດທຸກຂັ້ນ ທັງສູນກາງ ແລະ ທ້ອງຖິ່ນ, ຈົ່ງມີແຕ່ຄວາມສຸກ, ມີອາຍຸໝັ້ນຍືນ, ມີຜົນສຳເລັດໃນໜ້າທີ່ການເມືອງອັນມີກຽດ ແລະ ມີຄວາມສຸກໃນຊີວິດຄອບຄົວ. ພິເສດ ຝາກຄວາມອວຍພອນໄປໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ວ່າສະເພາະຢູ່ນະຄອນຫຼວງວຽງຈັນ, ທຸກເພດ, ທຸກເຜົ່າ, ທຸກໄວ, ຂໍໃຫ້ມີແຕ່ຄວາມສຸກ, ຄວາມຈະເລີນ. ພວກເຮົາພ້ອມກັນຮ່ວມຢູ່, ຮ່ວມປົກປັກຮັກສາ, ຮ່ວມແກ້ບັນຫາ, ຮ່ວມພັດທະນາ ແລະ ຮ່ວມກ້າວໄປທາງໜ້າກັບນະຄອນຫຼວງວຽງຈັນ. ແລະ ອີກອັນໜຶ່ງເນາະ ກໍຂໍສະແດງຄວາມຂອບອົກຂອບໃຈ ແລະ ອວຍພອນໄຊປະເສີດມາຍັງສື່ມວນຊົນທຸກສື່, ໂດຍສະເພາະສື່ມວນຊົນຈາກໂທລະພາບແຫ່ງຊາດ, ໜັງສືພິມປະຊາຊົນ ແລະ ນະຄອນຫຼວງວຽງຈັນ ທີ່ໄດ້ໃຫ້ຄວາມຫ່ວງໃຍໃກ້ຊິດ ລົງມາຊ່ວຍເຮັດໃຫ້ພະແນກຊັບພະຍາກອນຂອງເຮົາຄ່ອຍໆມີບັນຍາກາດ, ມີກຳລັງໃຈໃນການເຮັດວຽກ. ແລ້ວເຮົາກໍສັນຍາວ່າ ຈະພະຍາຍາມປັບປຸງກົງກອບກອງຂອງພວກເຮົາໃຫ້ມັນດີຂຶ້ນ, ເຂັ້ມແຂງຂຶ້ນ, ພະຍາຍາມແກ້ໄຂຈຸດອ່ອນທີ່ຄົງຄ້າງນັ້ນໃຫ້ມັນໝົດໄປ, ແນໃສ່ເຮັດຮັບໃຊ້ປະຊາຊົນໃຫ້ມັນດີ, ເຮັດໃຫ້ດີ, ເຮັດໃຫ້ໄວ, ເຮັດໃຫ້ຖືກກົດໝາຍ ແລ້ວກໍເຮັດໃຫ້ຫຼາຍໆ ເພື່ອເຮັດໃຫ້ນະຄອນຫຼວງຂອງເຮົາພ້ອມກັນພັດທະນາ. ອວຍພອນໃຫ້ທຸກທ່ານນະ ທັງຢູ່ໃນສື່ມວນຊົນ, ຢູ່ໃນພາກທຸລະກິດ, ພາກປ້ອງກັນຄວາມສະຫງົບ, ຖານແຖວອື່ນໆ ກໍຂໍໃຫ້ມີແຕ່ຄວາມສຸກຕະຫຼອດປີໃໝ່ 2020 ນະ. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ ແລະ ມາຮອດນີ້ເວລາຂອງທາງລາຍການພວກເຮົາກໍໃກ້ຈະໝົດລົງແລ້ວ ແລະ ກ່ອນທີ່ຈະຈາກຈະລາກັນໄປ ກໍຕ້ອງຂໍຂອບໃຈທ່ານຜູ້ຊົມທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນໆຈົນຮອດທ້າຍລາຍການແບບນີ້ ແລະ ທີ່ຂາດບໍ່ໄດ້ກໍຕ້ອງຂໍຂອບໃຈຜູ້ໃຫ້ການສະໜັບສະໜູນ, ຂໍຂອບໃຈທະນາຄານພັດທະນາລາວ. ມາຮອດນີ້ ເຈນນີ ສີວິໄລ ພ້ອມດ້ວຍທີມງານລາຍການຮອບຮູ້ຮອບທິດ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ.